ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນແລງເນາະທຸກຄົນ. ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 2 ທຸ່ມຂອງວັນທີ 14 ກຸມພາເນາະທຸກຄົນເນາະ. ເຜີຍແຜ່ຄລິບວິດີໂອນີ້ອອກໄປກໍໜ້າຈະເປັນວັນທີ 15 ກຸມພາຕອນເຊົ້າເນາະທຸກຄົນເນາະ. ມື້ນີ້ເປັນວັນແຫ່ງຄວາມຮັກທີ່ຫຼາຍໆຄົນເວົ້າກັນເນາະທຸກຄົນ. ນ້ອງລີເອງກໍເລີຍຢາກຖາມພີ່ໆ FC ທາງບ້ານເນາະ ວ່າພາຄົນທີ່ຮັກ ພາຄອບຄົວໄປຫຼິ້ນຢູ່ໃສເນາະ ຫຼືວ່າທຸກຄົນໃຊ້ເວລາ ຫຼືຊື້ອີ່ຫຍັງໃຫ້ກັບຄົນທີ່ຕົວເອງຮັກເນາະ ຄອມເມັນບອກນ້ອງລີໄດ້ເນາະ. ສຳລັບນ້ອງລີເອງແມ່ນບໍ່ໄດ້ໄປຫຼິ້ນທາງໃດເນາະທຸກຄົນ ມີແຕ່ຕອນສວຍນີ້ພາວັນໃໝ່ກັບແມນຢູໄປຫຼິ້ນເຄື່ອງຫຼິ້ນເນາະ. ໂອ້ ກະໄປແລ້ວກະເຫັນຄົນ ທັງໜຸ່ມສາວ ທັງຄົນທີ່ມີອາຍຸເນາະ ຜູ້ສູງອາຍຸ ເພິ່ນກໍໄປສະແດງຄວາມຮັກກັນຢູ່ທີ່ສາທາລະນະຫຼາຍແຫ່ງເນາະທຸກຄົນເນາະ. ຕອນແລງນ້ອງລີເອງບໍ່ໄດ້ໄປໃສເນາະ ມາກິນເຂົ້າ ກິນເຂົ້າກັບຄອບຄົວເນາະ ຢູ່ເຮືອນແມ່ວັນໃໝ່ນີ້ລະເນາະທຸກຄົນເນາະ. ສຳລັບຄລິບວິດີໂອນີ້ທຸກຄົນ ນ້ອງລີເອງຊິພາທຸກຄົນມາເບິ່ງການສະແດງຄວາມຮັກຂອງນັກຮຽນເນາະ ທີ່ສະແດງຄວາມຮັກຕໍ່ຄຸນຄູຂອງເຂົາເຈົ້າໃນວັນວາເລັນທາຍ ວັນແຫ່ງຄວາມຮັກເນາະ. ແລ້ວທີ່ແປກກວ່ານັ້ນ ເຮັດໃຫ້ນ້ອງລີເອງເອົາຄລິບວິດີໂອນີ້ມານຳສະເໜີ ກໍຄືຢູ່ທາງປະເທດໄທເນາະ. ນ້ອງລີເອງເຫັນຜ່ານໆປີກາຍນີ້ເນາະທຸກຄົນເນາະ ຢູ່ທາງປະເທດໄທເນາະ ຢູ່ທາງໂຮງຮຽນ ນ້ອງລີເອງຄິດວ່າເປັນຄວາມຄິດທີ່ສ້າງສັນຂະໜາດເລີຍທຸກຄົນ. ເພິ່ນມີການແຂ່ງຂັນເນາະ ຈັດການແຂ່ງຂັນໃນວັນວາເລັນທາຍເນາະ. ເພິ່ນຊິເອົາສະຕິກເກີສີແດງເນາະ ເປັນຮູບຫົວໃຈໄປຕິດໃສ່ຄຸນຄູທຸກຄົນ ແລ້ວກະມີການແຂ່ງຂັນກັນ. ຄິດວ່າກະຕິກາກໍຄືຜູ້ໃດແບບໄດ້ຫຼາຍ ຕິດຫຼາຍກວ່າກັນ ອາດຈະເປັນຜູ້ຊະນະເນາະທຸກຄົນເນາະ. ນ້ອງລີເອງໄດ້ລວບລວມມາໃຫ້ທຸກຄົນເນາະ ດຽວເຮົາໄປເບິ່ງກັນ. ແລ້ວກະຊິມີຄລິບທີ່ນັກຮຽນເພິ່ນສະແດງຄວາມຮັກຕໍ່ຄຸນຄູໂດຍການເອົາຂະໜົມໄປໃຫ້ເນາະ ຊຶ່ງອັນນີ້ນ້ອງລີເອງເຄີຍນຳສະເໜີໄປແລ້ວປີກາຍນີ້ເນາະ ແຕ່ປີນີ້ຢາກເອົາມາໃຫ້ເບິ່ງອີກເລັກໆນ້ອຍໆເນາະ ໃນຄລິບຂອງປີນີ້ກັບຄລິບຂອງປີກາຍນີ້ນຳເນາະທຸກຄົນເນາະ. ໂອເຄ ໄປ ດຽວເຮົາໄປເບິ່ງຄລິບໜ້າຮັກໆທີ່ນ້ອງລີເອງລວບລວມມາໃຫ້ກັນທຸກຄົນ. ມາທຸກຄົນ ດຽວເຮົາມາເລີ່ມເບິ່ງຄລິບໜ້າຮັກໆຂອງນັກຮຽນທີ່ສະແດງຄວາມຮັກຕໍ່ຄຸນຄູເພິ່ນກັນເນາະທຸກຄົນເນາະ. ເລີ່ມດ້ວຍຄລິບນີ້ເລີຍ. ກາຍເປັນມະນຸດຫົວໃຈເດີນໄດ້ ມະນຸດຫົວໃຈເດີນໄດ້. ຕິດຢັນຕານະເນາະທຸກຄົນເນາະ. ມີຜູ້ໃດແດ່ທີ່ເຄີຍຕິດແບບນີ້ໃຫ້ຄຸນຄູ ຫຼືຜູ້ໃດທີ່ກຳລັງສອນນ້ອງໆຢູ່ແລ້ວຖືກຕິດແບບນີ້ເນາະ ຄອມເມັນມາໃຫ້ຟັງໄດ້. В Таиланде на День Святого Валентина вместо валентинок на вас клеят стикеры. Дети в моей школе просто обожают этот праздник. ອັນນີ້ເປັນຄລິບຂອງຄູຕ່າງຊາດ ໜ້າຈະເປັນໂຮງຮຽນນານາຊາດບໍເນາະທຸກຄົນເນາະ ຊຶ່ງເພິ່ນຖ່າຍລົງເນາະ ໂຮງຮຽນນານາຊາດຢູ່ປະເທດໄທຕິເນາະທຸກຄົນເນາະ. ຊຶ່ງເພິ່ນກະເວົ້າພາສາອີ່ຫຍັງ ນ້ອງລີເອງບໍ່ແນ່ໃຈຄືກັນເດີທຸກຄົນເດີເນາະ ແຕ່ເພິ່ນບອກວ່ານັກຮຽນມາຕິດໃຫ້ເພິ່ນເນາະ ມັນໜ້າຮັກດີວ່າຊັ້ນເນາະ. Как вам так? จากที่เชื่อของตัวเองนะคะลูก ອໍ ອັນນີ້ຄືການປະກວດມິສວາເລັນທາຍເນາະທຸກຄົນເນາະ ຢູ່ທີ່ໂຮງຮຽນເທບປັນຍາເນາະທຸກຄົນເນາະ. รบกวนคุณครูทุกท่าน ໂອ້ ลงไปข้างหน้าเวทีครับ ตกเวทีนะครับ อ้าว รอบสุดท้าย รอบสุดท้ายจริง นักเรียนคนใดมีสติกเกอร์ ให้นำมาติดคุณครูในตอนนี้ครับ เชิญครับ เร็วๆ เร็วๆ ແປກໃໝ່ສຸດໆເລີຍທຸກຄົນ ຍັງບໍ່ເຄີຍເຫັນຢູ່ໃສເຮັດແບບນີ້ມາກ່ອນ ນອກຈາກປະເທດໄທເນາະທຸກຄົນເນາະ. ອໍ ຜູ້ໃດຖືກຕິດໂດຍນັກຮຽນຫຼາຍ ໜ້າຈະໄດ້ຮັບລາງວັນ ຫຼືຜູ້ຊະນະມິສວາເລັນທາຍໄປເນາະທຸກຄົນເນາະ. ເປັນກິດຈະກຳໃນວັນແຫ່ງຄວາມຮັກຂອງໂຮງຮຽນແຫ່ງໜຶ່ງເນາະທຸກຄົນເນາະ. ໂອ້ ໜ້າຮັກດີເນາະທຸກຄົນເນາະ. ເດັກໆກະໄດ້ມີການເຮັດກິດຈະກຳໃນວັນແຫ່ງຄວາມຮັກຈັ່ງຊີ້ນະເນາະ. ແຕ່ວ່າປີນີ້ທຸກຄົນ ວາເລັນທາຍຖືກກັບວັນເສົາເນາະ ກໍເລີຍວ່າບໍ່ຄ່ອຍເຫັນຄລິບໃໝ່ໆປານໃດເນາະທຸກຄົນເນາະ. ຄລິບ ທີ່ນ້ອງລີເອງນຳມາສ່ວນຫຼາຍແມ່ນເປັນຄລິບຂອງປີກາຍ ປີ 2024 ເນາະ. ປີນີ້ຕົງກັບວັນເສົາ ໂຮງຮຽນຫຼາຍໆບ່ອນກະຖືກມື້ທີ່ປິດພໍດີເນາະ. ຄລິບນີ້ແມ່ນນັກຮຽນເພິ່ນສະແດງຄວາມຮັກຕໍ່ຄູຕ່າງຊາດທຸກຄົນ ໂດຍການເອົາຂະໜົມໃຫ້ເນາະ. ໂອ້ ຄຸນຄູເພິ່ນຈະຮ້ອງເລີຍທຸກຄົນ. ก็เป็นโฉมหน้าของคุณครูนะคะ แต่ละคน ก็คือแบบไม่ไหวแล้ว ถอดมง ถอดมง ยอมสละมงค่ะ เพื่อสิ่งนี้ ยอมสละมงค่ะ เพื่อให้ได้มงค่ะ เอามาแบ่งกันเด้อ สละมงเพื่อ อยากเห็นหน้า อยากเห็นหน้า ขอดูหน้าหน่อย ຜູ້ໃດຖືກຕິດຫຼາຍກວ່າໝູ່ແມ່ນກາຍເປັນຜູ້ຊະນະໄປເນາະທຸກຄົນເນາະ. ຈາກຄູก๊ອຟມາໃສ່ຄູ ໂອ້ຍ ໂອ້ຍ มิสวาเลนไทน์ของเรา แอน เทพปัญญานะคะ ปีนี้ได้ครูยุ้ย น่าจะได้ไหม น่าจะได้เลยฮะ น่าจะได้เลยใช่ไหมคะ ไม่มีคนคุมค่ะ ไม่มีคนคุม มาลุมได้เลย เอ้ย มาเป็นกัน ฟังลูกช่องนิมิตเนาะ ผู้ที่จะได้รับรางวัลนะคะ มิสแกรนด์วาเลนไทน์ ຕອນປະກາດຜົນ ປະຈຳປີ 2568 ຂອງເຮົາ ໄດ້ແກ່ ແຍກແທບບໍ່ອອກເນາະ ວ່າຜູ້ໃດຊິຊະນະ ຄືແບບມັນສ່ຳກັນເບິດເລີຍນະ. ແບ່ງສຽງ ແລະ ກຳລັງໃຈອອກມາໃນລອບສຸດທ້າຍໄດ້ເລີຍນະຄັບ. ຂໍສະແດງຄວາມຍິນດີກັບທີ ທີ່ຊະນະນັ້ນເອງນະຄະ. ໃຜເປັນຜູ້ຊະນະ? ໂອ້ ພີ່ຜູ້ຊາຍເນາະ ສົມມົງແລ້ວເນາະ. ອັນນີ້ແມ່ນຖືກໂພສໂດຍຄຸນຄູຕ່າງຊາດເນາະ ທີ່ເພິ່ນມາສອນຢູ່ໃນປະເທດໄທທຸກຄົນ. ວາເລນທາຍເດເນາະ ຢູ່ທີ່ປະເທດໄທເນາະ ຄວາມໜ້າຮັກຂອງນັກຮຽນໄທ ເພິ່ນບອກວ່າແນວນັ້ນເນາະທຸກຄົນເນາະ. ເອົາສະຕິກເກີມາຕິດໃຫ້ຄຸນຄູ. ໂອ້ ຖ້າມັນຖືກມື້ທີ່ເຂົ້າໂຮງຮຽນນະ ມັນກະຊິໄດ້ເຫັນພາບໜ້າຮັກໜ້າຮັກແບບນີ້ແຫຼະເນາະທຸກຄົນເນາະ. ນີ້ ອັນນີ້ຄືຜູ້ເຂົ້າປະກວດທຸກຄົນເນາະ ຜູ້ເຂົ້າປະກວດຕໍ່ຈາກຄລິບມື້ກີ້ເນາະ ແຕ່ວ່າເຮົາໄດ້ຜູ້ຊະນະໄປລະ ນັ້ນກໍຄືພີ່ຜູ້ຊາຍເນາະທຸກຄົນເນາະ ພີ່ຜູ້ຊາຍທີ່ຢືນຢູ່ຕົງກາງນັ້ນເອງເນາະ ທີ່ໄດ້ລາງວັນໄປເນາະ. ຄລິບນີ້ທຸກຄົນ ຕໍ່ຈາກນີ້ໄປເນາະ ຕໍ່ຈາກຄລິບນີ້ໄປເນາະ ນ້ອງລີເອງບໍ່ສາມາດເປີດສຽງໃຫ້ຟັງໄດ້ລະເນາະທຸກຄົນເນາະ ເນື່ອງຈາກວ່າມັນມີເພງ ຖ້າມີເພງລະກະຊິຈັ່ງຄືຄລິບທີ່ແລ້ວເນາະທຸກຄົນເນາະ ບາງບ່ອນກະຄລິບມັນກະມິດໄປ ບາງບ່ອນສຽງເພງກະຕ້ອງໄດ້ປ່ຽນຊີ້ນະເນາະທຸກຄົນເນາະ. ນ້ອງລີເອງກະເລີຍຂໍເວົ້າໄປນຳເນາະ. ໂອ້ ນີ້ຄືຄວາມໜ້າຮັກຂອງນັກຮຽນທຸກຄົນ. ແລ້ວນ້ອງລີເອງໄປອ່ານເຈີບົດຄວາມ ບົດຄວາມໜຶ່ງມາທຸກຄົນ. ເພິ່ນບອກວ່າ ນະຕອນທີ່ເພິ່ນເປັນຄູເນາະ ເພິ່ນໄດ້ຮັບແບບນີ້ຈາກນັກຮຽນເທື່ອໜຶ່ງເນາະທຸກຄົນ. ເພິ່ນບອກວ່າເຮັດໃຫ້ເພິ່ນນະໄຫ້ເລີຍ ເຮັດໃຫ້ມັນເປັນຄວາມຊົງຈຳດີໆ ຕິດຊີວິດເພິ່ນໄປເລີຍຊີ້ນະເນາະທຸກຄົນເນາະ. ແລະ ນ້ອງລີເອງກະເຊື່ອແນວນັ້ນເນາະທຸກຄົນເນາະ ບໍ່ວ່າຊິເປັນສິ່ງເລັກໆນ້ອຍໆສ່ຳໃດກໍຕາມເນາະ ຜູ້ທີ່ໄດ້ຮັບນະ ເຂົາເຈົ້າແບບດີໃຈສຸດໆເລີຍເດ້ເນາະທຸກຄົນເນາະ. ນ້ອງລີເອງກະເຊື່ອວ່າຄຸນຄູທຸກໆຄົນທີ່ນ້ອງລີເອງເອົາຄລິບມານຳສະເໜີໃນມື້ນີ້ເນາະ ແລ້ວເພິ່ນໄດ້ຮັບສິ່ງນີ້ຈາກນັກຮຽນໄທເນາະ ຍິ່ງເປັນຄູຕ່າງຊາດແນວນີ້ເນາະ ເພິ່ນມາໄກບ້ານໄກເມືອງເພື່ອມາສິດສອນຈັ່ງຊີ້ນະເນາະທຸກຄົນ ແລ້ວໄດ້ຖືກຮັກໂດຍນັກຮຽນແບບນີ້ເນາະທຸກຄົນ ນ້ອງລີເອງເຊື່ອວ່າເພິ່ນຕ້ອງດີໃຈ ແລ້ວກະເປັນຄວາມຊົງຈຳດີໆຕິດຊີວິດເພິ່ນໄປເລີຍລະເນາະທຸກຄົນເນາະ. ແລ້ວນ້ອງລີເອງກະເຊື່ອວ່ານັກຮຽນນະຮັກຄຸນຄູຂອງເພິ່ນເນາະ ແລ້ວຄຸນຄູຂອງເພິ່ນກະຮັກນັກຮຽນເນາະທຸກຄົນເນາະ ເພາະວ່າເຮົາມີການແບບເຫັນກັນທຸກມື້ຈັ່ງຊີ້ນະເນາະ ຄຸນຄູເພິ່ນກະຕັ້ງໃຈສິດສອນເພື່ອຢາກໃຫ້ເຮົາຮູ້ຈັ່ງຊີ້ນະເນາະ. ນີ້ເບິ່ງຈາກລອຍຍິ້ມທຸກຄົນ ຊິບໍ່ດີໃຈຈັ່ງໃດກ່ອນເນາະທຸກຄົນເນາະ. ໂອ້ຍ ຍິ້ມບໍ່ຮຸບເລີຍທຸກຄົນ. ໂອ້ ໜ້າຮັກ ໜ້າຮັກເນາະທຸກຄົນເນາະ. ແລ້ວຄລິບທີ່ນ້ອງລີເອງເອົານຳມາສະເໜີເນາະ ນ້ອງລີເຊື່ອວ່າບາງຄົນນະເຫັນຢູ່ໂລກອອນລາຍມາແດ່ແລ້ວຈຳນວນໜຶ່ງເນາະທຸກຄົນເນາະ ເພາະວ່າຄລິບແບບນີ້ນະໂດ່ງດັງ ແລ້ວກະອອກຂ່າວເນາະທຸກຄົນເນາະ ອອກຂ່າວລະດັບແບບຕົ້ນໆຂອງປະເທດໄທເລີຍເນາະ ກະເລີຍເຊື່ອວ່າຫຼາຍໆຄົນເຫັນແລ້ວເນາະ. ແຕ່ຜູ້ໃດຍັງບໍ່ໄດ້ເຫັນເນາະ ກະມາເບິ່ງຄລິບວິດີໂອນີ້ຈາກຄລິບຂອງນ້ອງລີນີ້ລະເນາະທຸກຄົນເນາະ. ຊຶ່ງຄລິບນີ້ ຕົ້ນກຳເນີດຂອງເລື່ອງລາວທີ່ແບບເອົາຂະໜົມໄປໃຫ້ຄຸນຄູແບບນີ້ເນາະ ນ້ອງລີເອງບໍ່ແນ່ໃຈວ່າເກີດມາຈາກໃສ ແຕ່ນ້ອງລີເອງເຫັນຢູ່ຕ່າງປະເທດເຂົາເຈົ້າເຮັດກັນຫຼາຍຊີ້ນະເນາະ ຊຶ່ງນ້ອງລີເອງຣີໂພສຢູ່ຕິກຕັອກນ້ອງລີຕະຫຼອດເນາະ ຈົນມື້ໜຶ່ງໄດ້ມາເຫັນ ເລີ່ມເຫັນແຖວບ້ານເຮົາເຮັດເນາະ ທຳອິດເຫັນຢູ່ໄທເຮັດເນາະ ແລ້ວກະຢູ່ລາວກະມາເຮັດ ແລ້ວກະເຫັນປະເທດອື່ນໆເນາະ ຢູ່ອ້ອມຂ້າງເພິ່ນເຮັດເນາະ. ໂອ້ ໜ້າຮັກທຸກຄົນ ນ້ອງລີເອງສະໜັບສະໜູນຄອນເທັນນີ້ເນາະ ຂໍຊ່ວຍເຜີຍແຜ່ຄອນເທັນນີ້ໃຫ້ຫຼາຍໆຄົນໄດ້ເຫັນນຳກັນເນາະທຸກຄົນເນາະ. ນີ້ຄືຄຸນຄູຄົນນີ້ທຸກຄົນ ຄືຕົວຢ່າງຂອງຄົນໄດ້ຮັບເນາະທຸກຄົນເນາະ. ບາງຄົນເພິ່ນອາດຈະສະແດງອອກບໍ່ເກັ່ງຊີ້ນະເນາະ ບໍ່ກ້າແບບນ້ຳຕາໄຫຼຕໍ່ໜ້ານັກຮຽນຊີ້ນະເນາະ ແຕ່ຄຸນຄູຜູ້ນີ້ເພິ່ນແບບນ້ຳຕາຊຶມເລີຍເນາະທຸກຄົນເນາະ ຈາກຄລິບທີ່ນັກຮຽນເພິ່ນເອົາລົງໄປຕໍ່ຈາກນັ້ນເນາະທຸກຄົນເນາະ. ນີ້ຄຸນຄູເພິ່ນແບບດີໃຈເດ້ ດີໃຈຈົນແບບບໍ່ຮູ້ແນວຊິເຮັດອີ່ຫຍັງຈັ່ງຊີ້ນະເນາະທຸກຄົນເນາະ. ຄຸນຄູຈະຖືກລັກໂດຍນັກຮຽນທຸກຄົນ. ໂອ້ ແຄບຊັນແບບໜ້າຮັກຂະໜາດເລີຍເນາະ. ໂອ້ ໜ້າຮັກ ໜ້າຮັກທຸກຄົນ. ນີ້ ຄລິບນີ້ກະໂດ່ງດັງເນາະທຸກຄົນເນາະ ໂດ່ງດັງແບບອອກຂ່າວເລີຍແຫຼະ ເພາະວ່ານັກຮຽນເພິ່ນເຮັດແບບນີ້ໃຫ້ກັບຄຸນຄູເນາະ ແລ້ວຄຸນຄູເພິ່ນແບບໄຫ້ເລີຍ. ຄູຄົນນີ້ຄືແບບໄຫ້ເລີຍທຸກຄົນ. ນ້ອງລີເອງເຊື່ອວ່າເພິ່ນຊິໃຈຟູສຸດໆເລີຍເນາະທຸກຄົນເນາະ. ນີ້ ເພິ່ນໄຫ້ເລີຍທຸກຄົນ. ແລ້ວນ້ອງລີເອງ ຖ້າສົມມຸດເນາະວ່ານ້ອງລີເອງເປັນຄຸນຄູເນາະ ໄປສອນນັກຮຽນ ແລ້ວນັກຮຽນເຮັດແບບນີ້ໃຫ້ນະເນາະ ເອົາມາໃຫ້ແບບນີ້ນະ ນ້ອງລີເອງກະຊິໄຫ້ຄືກັນທຸກຄົນເນາະ. ເພາະວ່າເຮົານະຕັ້ງໃຈສອນເຂົາເຈົ້າຊີ້ນະເນາະ ແລ້ວມື້ໜຶ່ງເຂົາເຈົ້າມາເຮັດແບບນີ້ໃຫ້ຈັ່ງຊີ້ນະ ບໍ່ມີຜູ້ໃດດອກທີ່ບໍ່ດີໃຈເນາະ ບໍ່ມີຜູ້ໃດດອກທີ່ບໍ່ໄຫ້ເນາະທຸກຄົນເນາະ. ເຖິງແມ້ບາງຄົນນ້ຳຕາຊິບໍ່ອອກມາ ແຕ່ນ້ອງລີເອງເຊື່ອວ່າເພິ່ນໄຫ້ຢູ່ໃນໃຈແລ້ວນະເນາະ ຄວາມແບບດີໃຈຫັ້ນນະເນາະ. ໂອ້ຍ ໜ້າຮັກ ໜ້າຮັກທຸກຄົນ ໜ້າຮັກສຸດໆເລີຍເນາະ. ນີ້ ອັນນີ້ກະເປັນຄູຕ່າງປະເທດເນາະ ທີ່ເພິ່ນມາສອນຢູ່ໃນປະເທດໄທເນາະ ແລ້ວເພິ່ນກະຖືກນັກຮຽນຕິດສະຕິກເກີໃຫ້ແບບນີ້ເນາະ One of my favorite day of the year ເນາະທຸກຄົນເນາະ. ເປັນມື້ທີ່ເພິ່ນມັກທີ່ສຸດອີກມື້ໜຶ່ງຂອງປີນະທຸກຄົນເນາະ. ເປັນຈັ່ງໃດກັນແດ່ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວ ຕັ້ງແຕ່ຕົ້ນຈົນຈົບເນາະ ຈັ່ງໃດກະແຮັບປີ້ວັນວາເລັນທາຍເດີທຸກຄົນເດີເນາະ. ຂໍໃຫ້ເປັນມື້ທີ່ດີເນາະ ແລ້ວກະຫວັງວ່າທຸກຄົນຊິໄດ້ໃຊ້ເວລາມື້ນີ້ເນາະ ທີ່ຫຼາຍໆຄົນຂະໜານນາມວ່າມື້ນີ້ເປັນມື້ແຫ່ງຄວາມຮັກ ເປັນມື້ທີ່ສະແດງຄວາມຮັກ ຕໍ່ຄົນທີ່ຕົວເອງຮັກຈັ່ງຊີ້ນະເນາະ. ກໍຂໍໃຫ້ຫຼາຍໆຄົນມີຄວາມສຸກກັບມື້ນີ້ເນາະທຸກຄົນເນາະ. ນ້ອງລີເອງຫຼັງຈາກທີ່ປິດຄລິບນີ້ໄປ ກະຊິໄປໃຊ້ເວລາກັບຄອບຄົວເນາະ ກິນເຂົ້າແລງກັບຄອບຄົວເນາະ. ເອື້ອຍໜ້າຈະເຮັດດາດກິນເນາະ ເຮັດໝູກະທະກິນໃນມື້ນີ້ເນາະທຸກຄົນເນາະ. ແລ້ວພີ່ໆ FC ເດ ພາກັນເຮັດອີ່ຫຍັງກິນເນາະ? ມັນເປັນມື້ທີ່ພິເສດສຳລັບທຸກຄົນບໍ່ ຫຼືວ່າເປັນມື້ທຳມະດາເນາະ? ສຳລັບນ້ອງລີເອງກະຮູ້ສຶກວ່າເປັນມື້ໜຶ່ງທີ່ພິເສດເນາະທຸກຄົນເນາະ, ເປັນມື້ໜຶ່ງທີ່ເຮົາຄວນໃຊ້ເວລາກັບຄົນທີ່ເຮົາຮັກຊີ້ນະເນາະ. ເພາະວ່າປົກກະຕິ ຖ້າເປັນມື້ປົກກະຕິຊີ້ນະ ທຸກຄົນກະຊິໂຟກັສຢູ່ກັບວຽກກັບງານຂອງຕົວເອງ ຈົນລືມໄປສະແດງຄວາມຮັກຕໍ່ຄົນທີ່ຕົວເອງຮັກຊີ້ນະເນາະ. ແລ້ວມັນມີມື້ນີ້ໃຫ້ເຮົາສະແດງຢ່າງເຕັມທີ່ ກະຢາກໃຫ້ທຸກຄົນສະແດງຄວາມຮັກອອກມາເນາະທຸກຄົນເນາະ. ສຳລັບຜູ້ໃດໂສດກະຢູ່ເມາະໆແມະໆ ໄປກິນເຂົ້າກັບພໍ່ກັບແມ່ ສະແດງກັບພໍ່ກັບແມ່ ກັບຄອບຄົວກະໄດ້ເນາະທຸກຄົນເນາະ. ຄືຈັ່ງນ້ອງລີຄືກັນເນາະ. ແລ້ວສຳລັບຄລິບນີ້ເນາະ ເປັນຄລິບອີກຄລິບໜຶ່ງທີ່ນ້ອງລີເອງພູມໃຈນຳສະເໜີເນາະທຸກຄົນເນາະ, ເພາະວ່າເຫັນຄວາມຮັກແບບນີ້ແລ້ວນ້ອງລີເອງມັກເນາະ, ນ້ອງລີເອງມັກການສະແດງຄວາມຮັກແບບນີ້ເລີຍເນາະ. ເວລານ້ອງລີເອງຮັກຜູ້ໃດຊີ້ນະທຸກຄົນ, ຖ້າຫາກຜູ້ຄົນນັ້ນເນາະ ເປັນຄົນທີ່ສຳຄັນຕໍ່ຊີວິດນ້ອງລີຊີ້ນະ, ສຳຄັນຕໍ່ຄວາມຮູ້ສຶກຊີ້ນະ, ຄືຈັ່ງພໍ່ ຈັ່ງແມ່ ຫຼານ ເອື້ອຍ ອ້າຍ ຈັ່ງຊີ້ນະ. ເວລາເປັນມື້ ຖ້າມັນເປັນມື້ສຳຄັນຂອງເຂົາເຈົ້າ ຫຼືເປັນມື້ສຳຄັນແນວນີ້ນະ, ນ້ອງລີເອງຊິມັກສະແດງຄວາມຮັກໂດຍການຊື້ຂອງຂວັນໃຫ້ເຂົາເຈົ້າເນາະ. ນ້ອງລີເອງມັກສະແດງຄວາມຮັກແບບນີ້ເນາະ. ແລ້ວທຸກຄົນເດ ມັກສະແດງຄວາມຮັກແບບໃດເນາະ? ເວລານ້ອງລີເອງເປັນຄົນມັກສະແດງຄວາມຮັກໂດຍການໃຫ້ຂອງຂວັນເນາະ. ແລ້ວເວລານ້ອງລີເອງມາເຫັນນັກຮຽນຢູ່ທາງຝັ່ງໄທເພິ່ນເຮັດແບບນີ້ເນາະ, ນ້ອງລີເອງກໍເລີຍຮູ້ສຶກວ່າມັກ ຮູ້ສຶກຮັກເຂົາເຈົ້າເນາະ. ແລ້ວນ້ອງລີເອງກໍເຊື່ອວ່າທຸກໆຄົນເນາະ ເວລາໄດ້ຮັບອີ່ຫຍັງສັກຢ່າງຈາກຄົນຄົນໜຶ່ງເນາະທຸກຄົນເນາະ, ຈາກໃຜກໍຕາມທີ່ເຂົາເຈົ້າຕັ້ງໃຈໃຫ້ຊີ້ນະ, ຄົນທີ່ໄດ້ຮັບນະດີໃຈໄດ໋ທຸກຄົນເນາະ. ສຳລັບນ້ອງລີເອງມັນເປັນແນວນັ້ນເນາະ. ທຸກສິ່ງທຸກຢ່າງທີ່ທຸກຄົນເຄີຍໃຫ້ນ້ອງລີມາເນາະ ມັນຍັງຄົງຢູ່ໃນຊີວິດຂອງນ້ອງລີ. ດຽວນ້ອງລີເອງຊິຍົກຕົວຢ່າງໃຫ້ຢ່າງໜຶ່ງເນາະທຸກຄົນເນາະ. ຍົກຕົວຢ່າງໃຫ້ເບິ່ງຢ່າງໜຶ່ງເນາະ. ອັນນີ້ຄື power bank ທີ່ FC ເພິ່ນເອົາໃຫ້ນ້ອງລີທຸກຄົນ, ຍັງໃໝ່ອ່ຽມຢູ່ເລີຍເນາະ. ນີ້ ຍັງໃໝ່ອ່ຽມຢູ່ເລີຍນີ້ທຸກຄົນ. ອັນນີ້ເພິ່ນເອົາໃຫ້ນ້ອງລີເນາະ, FC ທາງກຸງເທບເພິ່ນເອົາໃຫ້ນ້ອງລີ ຕອນນ້ອງລີເອງໄປກຸງເທບຄັ້ງແລກທຸກຄົນ ເມື່ອ 3 ປີກ່ອນເນາະທຸກຄົນເນາະ. ນີ້ຍັງຢູ່ໃນຊີວິດຂອງນ້ອງລີ, ຍັງໃຊ້ງານໄດ້ດີ, ຍັງງາມ. ຖົງອັນນີ້ແມ່ນກໍມາຈາກເພິ່ນເລີຍເດີເນາະ, ນ້ອງລີເອງກໍບໍ່ໄດ້ຊື້ປ່ຽນເລີຍເນາະ. ແລ້ວກໍອີກອັນນີ້ທຸກຄົນນີ້, ອັນນີ້ຄືໄດ້ມື້ນີ້ເນາະ, ອັນນີ້ເປັນພໍ່ຂອງວັນໃໝ່ເອົາໃຫ້ເນາະ, ອ້າຍເຂີຍເພິ່ນເອົາໃຫ້, ເພິ່ນຊິຊື້ໃຫ້ທຸກຄົນເລີຍ. ເພິ່ນຊື້ໃຫ້ເອື້ອຍຂອງນ້ອງລີເນາະ ເປັນຊໍ່ໃຫຍ່ໆ, ແລ້ວກະຊື້ໃຫ້ນ້ອງລີດອກກຸຫຼາບເນາະ ດອກນີ້, ແລ້ວກະຊື້ໃຫ້ລູກ ຊື້ໃຫ້ຫຼານເນາະທຸກຄົນເນາະ. ນ້ອງລີເອງກໍດີໃຈເນາະທຸກຄົນ. ແລ້ວກໍຍັງມີອີກຫຼາຍແນວທີ່ນ້ອງລີເອງໄດ້ຮັບຈາກຄົນອື່ນເນາະ. ແລ້ວຄົນອີກຄົນໜຶ່ງທີ່ມັກໃຫ້ຂອງຂວັນນ້ອງລີທີ່ສຸດເລີຍ ກໍຄືແບບໃຫ້ທຸກເທື່ອທີ່ເຈີໜ້າກັນເນາະ ກໍຄືແຟນຂອງອ້າຍນ້ອງລີທຸກຄົນ. ເພິ່ນເປັນຄົນຫວຽດນາມເນາະທຸກຄົນເນາະ. ຕອນນີ້ເພິ່ນກໍຍັງຮຽນນຳກັນຢູ່ຈີນເນາະ. ເປັນຄົນທີ່ແບບມັກໃຫ້ຂອງຂວັນນ້ອງລີທີ່ສຸດເລີຍເນາະ. ເວລາເພິ່ນມາເນາະທຸກຄົນ ເພິ່ນມັກຊິຊື້ເສື້ອຜ້າເນາະມາໃຫ້ນ້ອງລີ, ບໍ່ແມ່ນເສື້ອຜ້າກໍເປັນຢ່າງອື່ນເນາະ. ນີ້ຄືຈັ່ງໂຄມໄຟ, ອັນນີ້ກໍແມ່ນແຟນຂອງອ້າຍນ້ອງລີຊື້ມາໃຫ້ເນາະທຸກຄົນເນາະ. ແລ້ວກໍຍັງມີລິບສະຕິກທຸກຄົນ, ນີ້ລິບສະຕິກ, ອັນນີ້ກໍແມ່ນແຟນຂອງອ້າຍຊື້ໃຫ້ເນາະ. ຊຶ່ງທຸກຢ່າງເນາະ ຖ້າຫາກມີຜູ້ໃດໃຫ້ນ້ອງລີມາ ນ້ອງລີເອງຊິຕັ້ງໃຈ, ຖ້າເປັນສິ່ງທີ່ມັນຕ້ອງໃຊ້ເນາະ ນ້ອງລີເອງກໍຊິໃຊ້ຈົນໝົດ, ຖ້າເປັນສິ່ງທີ່ເກັບຮັກສາໄດ້ ກໍຊິຮັກສາແນວນີ້ເນາະ, ຫຼືວ່າຖ້າຊິເປັນເສື້ອຜ້າຈັ່ງຊີ້ນະເນາະ ກະຊິໃສ່ເນາະທຸກຄົນເນາະ. ເພາະວ່ານ້ອງລີເອງເຊື່ອວ່າຖ້າຄົນທີ່ເຂົາເຈົ້າໃຫ້ເຮົາເນາະ ແລ້ວເຫັນເຮົາໃສ່ ເຫັນເຮົາຮັກສາຈັ່ງຊີ້ນະ ເຂົາເຈົ້າດີໃຈໄດ໋. ນ້ອງລີເອງເປັນແນວນັ້ນເນາະ, ບໍ່ຮູ້ວ່າຄົນອື່ນເປັນຄືກັນບໍ່ເນາະ. ສຳລັບຄລິບນີ້ກະຊິປະມານນີ້ແຫຼະທຸກຄົນ. ຈັ່ງໃດກະແຮັບປີ້ວັນວາເລັນທາຍເດີເນາະ. ດຽວເຈີກັນຄລິບໜ້າທຸກຄົນ. ສະບາຍດີ ສະຫວັດດີເດີ.